ກິນເບຍຕາກແດດອຸ່ນໆ. ມື້ນີ້ຊິໄປສອງງານຊ້ອນພຸ້ນໃດ໋ທຸກຄົນເອີຍ. ບັນຍາກາດໃນງານກໍສ່ຳນີ້ແຫຼະ ດອງຢູ່ເຂດນອກເນາະພີ່ນ້ອງ ມັນຊິບໍ່ຄືດອງຢູ່ເຂດໃນເມືອງ. ດອງເຂດນີ້ເດັກນ້ອຍກໍຫຼາຍໆ ເຂົ້າກັນລະ ເຮືອນຊານບ້ານຊ່ອງກໍຊິເປັນປະມານນີ້ແຫຼະທຸກຄົນ. ມີຮ້ານຄ້າຮ້ານຂາຍອີກໄດ໋ ຮ້ານຄ້າປະຈຳໝູ່ບ້ານ ຮ້ານຄ້າເຄື່ອນທີ່. ເປັນໜ່ວຍຫັ້ນ ອີຫຍັງກໍມີຄົບ. ຄັກໆ. ຕອນນີ້ກຳລັງເອົາໄຟຂຶ້ນເຮືອນ ເອົາໄຟຂຶ້ນ ມີແບບພິທີສູດອີ່ຫຍັງກ່ອນເດ້ພີ່ນ້ອງ. ນີ້ກໍເຮືອນບ່າວ ນີ້ ຮູ້ແລ້ວວ່າຢາກເຂົ້າກ້ອງນະ ຮູ້ແລ້ວ ຮູ້ແລ້ວ. ມາກະທັນຈາງແທ້ວ່າຕິເປັນເນາະ. ຢູ່ເຂດນີ້ແມ່ນເພິ່ນຊິເອົາໄຟມາເຮືອນເດີທຸກຄົນເດີ ກໍຄືຜູ້ຍິງນີ້ຊິບໍ່ມີສິດເລືອກອີ່ຫຍັງເລີຍ. ແມ່ນເພິ່ນວ່າເຮົາຍັງບໍ່ໄດ້ເຂົ້າງານໃດ ກໍຄືຕ້ອງມາເຮືອນຜົວ ຖ້າເປັນຜູ້ຍິງ. ແມ່ໃສ ນ້ຳແຂງໃສ. ນອກຈາກຮ້ານຂາຍຂອງຢູ່ຂອງກິນ ກໍມີຮ້ານຂາຍເສື້ອຜ້ານຳເດີພີ່ນ້ອງເອີຍ. ດອງບ້ານນາທອງ ເມືອງພີງ ແຂວງສະຫວັນນະເຂດ. ອັນນີ້ກໍຊິເປັນໝູ່ບ້ານຂອງເຂົາ ເປັນໝູ່ບ້ານໃຈກາງບ້ານເລີຍແຫຼະ. ອັນນີ້ກໍຊິເປັນທາງເຂົ້າດອງ ຊິດອງຢູ່ເຂດນອກກໍຊິປະມານນີ້ເນາະທຸກຄົນ. ດອງແຕ່ລະເຂດແຕ່ລະບ່ອນມັນກໍຊິບໍ່ຄືກັນເນາະພີ່ນ້ອງ. ອັນນີ້ຮ້ານຂາຍເສື້ອຜ້າ. ຊິມີແຕ່ໂຕງາມໆນີ້ແຫຼະ ເສື້ອໄໝລາວໂຕນີ້. ອອກຈາກບ້ານບໍ່ເຫັນໜ້າກັນເນາະພີ່ນ້ອງ ຄັນບໍ່ໄປຫາຮຽນ ບັດບໍ່ມີຜົວຜູ້ ບັດບໍ່ມີຜົວຜູ້ແລ້ວ ພະໂລເຮັດກໍບໍ່ແມ່ນເນາະ ຢາກກິນໜ້ອຍ ຢາກກິນມັນໜ້ອຍເນາະ. ແມ່ເຖົ້າຂາຍມວຍນຳ. ຕອນນີ້ກໍຊິໄດ້ເດີນທາງອອກໄປດອງອີກບ່ອນໜຶ່ງພີ່ນ້ອງ ຂໍອະນຸຍາດທຸກຄົນ ຂັບລົດຈັກອອກໄປນອກພຸ້ນແຫຼະບັດນີ້. ໄປໆ ອອກໄປ ພໍ້ກັນໃໝ່ໃນຄລິບໜ້າເດີທຸກຄົນເດີ. ຮະ?